ໂອ້ ແດດດີມື້ນີ້ ແດດດີ ແຕ່ຫາກມື່ນໄໝ ມື່ນຢູ່ເດ້ຫົນທາງນີ້. ອັນນ່າ ໄປໂຮງໝໍກ່ອນ ໄປຫາດັອກເຕີກ່ອນມື້ນີ້. ອັນນີ້ແຫຼະ ເປັນອັນນີ້ແຫຼະ ແຕ່ລະມື້ນະ ໂຮງໝໍ ເອົາຢາ ກັບໄປວັດນະ ແຕ່ລະມື້ມັນເປັນອັນນີ້ ຊີວິດ ຊີວິດແຕ່ລະມື້ມັນເປັນແນວນີ້ ໄປໂຮງໝໍ ໄປເອົາຢາຢູ່ວໍມາດ ແລ້ວກໍໄປວັດ ແຕ່ລະມື້ມັນຈຳເຈຢູ່ນີ້ ບໍ່ໄດ້ໄປໃສ ເພາະວ່າຊ່ວງນີ້ຢາກໄປທ່ຽວກໍບໍ່ໄດ້ໄປແມ່ ຂາລ້ານ ຂາລ້ານ ຂາລ້ານເຂົ້າໂຮງຮຽນ. ໄປຮັບໄປສົ່ງນີ້ ໄປໂຮງໝໍມາແລ້ວໄປຮັບຫຼານໄດ້ນີ້ເລີຍ ໂຮງໝໍມາແລ້ວໄປຮັບຫຼານນີ້ ນີ້ຄາດນີ້ ເຫັນບໍ່ ຄາດນີ້ ເຄຣດິດຄາດນີ້ ຢ່າຖິ້ມນີ້ ມີປະໂຫຍດນີ້ ເຫັນບໍ່ ບ່ອນນ້ອຍໆນີ້ຂູດສະໂນບໍ່ໄດ້ນີ້ ໄອ້ນີ້ອອກດີຂະໜາດນີ້ ເຫັນບໍ່ ນີ້ ເຄຣດິດຄາດ ອອກດີຂະໜາດ ບ່ອນນ້ອຍໆນະ ປາດໄອນະ ຕົວນີ້ເຫັນນະ ບັດຈຳເປັນມາບໍ່ໄດ້ຫຍັງມານີ້ແຫຼະ ເອົາຄາດນີ້ແຫຼະເຮັດໂລດ ໃຊ້ຄາດນີ້ແຫຼະຂູດໂລດ ມັນເປັນໄອເດ້ ບ່ອນນ້ອຍໆ ໄມ້ໃຫຍ່ເຂົ້າບໍ່ໄດ້ນະ ຄືວ່ານີ້ແຫຼະ ຄືວິນໂດນີ້ແຫຼະ ນີ້ ນີ້ ໄມ້ໃຫຍ່ມັນເຂົ້າບໍ່ໄດ້ນີ້ ເຫັນບໍ່? ໃສ່ຄາດນ້ອຍໆນີ້ ຂູດອອກດີຄັກ ຈື່ໄວ້ ໃຜຫາຫຍັງບໍ່ໄດ້ ຈື່ໄວ້ ນີ້ ເຫັນບໍ່? ນີ້ ອອກຄັກປານຫຍັງ ເຫັນບໍ່? ໃສ່ໄດ້ເລື່ອງ ໃສ່ໄດ້ເລື່ອງ ນີ້ ເກັບໄວ້ຄືເກົ່າ ນີ້ ຊັ້ນຕົວ ໄປຫາໝໍກ່ອນ ໄປຫາໝໍກ່ອນ ມັນນັດ 11 ໂມງ ພໍດີແລ້ວ ອອກນີ້ໄປ ໄປເຂົ້າໄປພາກກິ້ງລົດ ແລ້ວກໍໄປລໍຖ້າຈັກ 10 ນາທີ ກໍພໍດີເລີຍ ໂອເຄ. ໂອ້ ແດດດີມື້ນີ້ ແຕ່ຫາກເຢັນຢູ່ ອາກາດຍັງເຢັນຢູ່ ແດດແຕ່ເຢັນນະ ເປີດຮີດກ່ອນ. ໂອເຄ ໄປ ໄປເດີ ໄປຫາໝໍນຳກັນ. ໂອ້ ແຕ່ລະມື້ກໍໄດ້ ໂອເຄ ໄປ. ໂອ້ ແດດຄັກຂະໜາດ ແດດແຈ້ງຈ້າດີ ແດດຄັກ ກຳລັງໄປຫາໝໍ. ໂອ້ ຫົນທາງເຂົ້າບ້ານນີ້ອັນຕະລາຍ ຂຸມເປັນບໍ່ ເປັນຂຸມເປັນບໍ່ແມ ມັນເຂົ້າລົດກວດສະໂນ ມັນເຮັດໃຫ້ຫົນທາງໂຄດເປ. ເລື່ອງມຸມມອງນີ້ຄືວ່າອັນນັ້ນ ມື່ນໆເວີຍ ຫົນທາງນີ້. ຕາເວັນ ພຸ້ນ ຕາເວັນແຈ້ງດີ ຈ້າດີ ຕາເວັນກໍໄດ້ ຫາກໍ 10 ໂມງເດ້. ໂອ້ ດຽວຊິໂທໝໍກ່ອນ ໂທເອົາຢາກ່ອນ. ອັບເດດຖະໜົນຫົນທາງໃຫ້ເບິ່ງນີ້ແຫຼະ. ມື້ນີ້ກ້ຽງເອົາເລາະຖະໜົນ ເພາະວ່າສະໂນບໍ່ລົງສອງມື້ແລ້ວເດ້. ອັນນ່າ ລົດ ທ່ຽວມາກ້ຽງ ສາຍມານີ້ມັນມ້ຽວໄດ໋ນີ້ນະ ຕາເວັນອອກນີ້ ມ້ຽວ ເປັນນ້ຳ. ຄິດວ່າຄືຊິໝົດແລ້ວວ່າສະໂນ ຫຼືບໍ່? ອາກາດອາລາສການີ້ເອົາແນ່ບໍ່ໄດ້ນະ ເທື່ອເດືອນເອໂປຣພຸ້ນຍັງມີຢູ່ໃນສະໂນ ເອົາແນ່ບໍ່ໄດ້ ອາກາດແຖວນີ້. ເມື່ອວານນີ້ໄປສວດອະພິທຳ ໄປລືມຈອກກາເຟເນາະ ທຸກຄົນຊິ ຈອກໂຕ ຈອກປະຈຳຕົວ ເລີຍລືມ ນີ້ໆ ອັນນັ້ນ ເອົາຈອກເພິ່ນມານີ້ ສີພິງ ສີເພີໂປນ ຂອງເພິ່ນນີ້ ສີບົວ ເອົາຂອງເພິ່ນມາ ຂອງຕົວເອງລືມໄວ້ ອັນບ່ອນໄປຮ່ວມສວດອະພິທຳ ອັນນ່າ ຢູ່ວັດ ອັນນ່າ ຍາ ຢູ່ວັດໄທ ມື້ໃດເພິ່ນນັ່ງ ເພິ່ນຄືຊິເກັບໄວ້ໃຫ້ຢູ່ດອກ ໄດ້ແວະໄປເອົາ ໄປສວດອະພິທຳ ຈຶ່ງເອົາມາ ຂີ້ຄ້ານໄປ ມັນກໍຢູ່ຫັ້ນແຫຼະ ບໍ່ມີໃຜເອົາໄປດອກ ຢູ່ໃນວັດເນາະ ໃຜຊິເອົາໄປ ມີແຕ່ເພິ່ນຊິເກັບໄປບ່ອນໃດບ່ອນໜຶ່ງໃຫ້ເທົ່ານັ້ນແຫຼະ ເພາະເພິ່ນຮູ້ນະວ່າຂອງເຈົ້າຂອງ ມີຄົນຮູ້ນະ ຈອກກາເຟນັ້ນນະ. ໄປ ຟັງເພງມ່ວນໆໄປນຳກັນ ອັດເອງ ຮ້ອງເອງ ອັດເອງ ເຮັດເອງ ຟັງເອງອີກນະ ນີ້ ຟັງເບິ່ງດູ ໂອເຄຢູ່ບໍ່? ໂອເຄຢູ່ບໍ່? ຄັນບໍ່ໂອເຄກໍຄອມເມັນມາໃຕ້ຄລິບເດີ ຄັນໂອເຄກໍເຂົ້າໄປຟັງຊ່ອຍກັນແດ່ ເປັນກຳລັງໃຈໃຫ້ກັນຕົວະບໍ່ ໂອເຄ. ເອົາເພງໄທມາຄາເວີ ໂອເຄ. ໂອເຄອະ ເພງ ມັນທາງນີ້ມື່ນຂະໜາດແມ ເບິ່ງເລີ່ມມອງໆ ຂະໜາດເບິ່ງຢູ່ເງົາມືດໄດ໋ນີ້ ຫົນທາງນີ້ມື່ນອີ່ຫຼີ ເລີ່ມມອງໆ ມາເຂົ້າເຂດບໍລິເວນອັນ UAA ໂຮງໝໍແລ້ວບັດນີ້. ຍັງບໍ່ຮອດທາງມື່ນຂະໜາດ ຄັນບໍ່ໃສ່ໂຟວິວນີ້ ລົດນີ້ປິ່ນໂຄ້ງໆເລີຍ. ໂອ້ ອັນຕະລາຍຫົນທາງນີ້ ນີ້ຄັນຂີ່ບໍ່ລະວັງ ບໍ່ pay attention ນີ້ ມື່ນໄຫຼໄປຕາມກົ້ນເຂົາເລີຍ ເບຣກບໍ່ຢູ່ເລີຍ. Emergency room ເລີຍ ລົດຍົນ ຍົນຈອດທ່ານທາງເທິງ ເດີນຍົນນີ້ແຫຼະ ເຮລິຄອບເຕີ. ໂອ້ ຫົນທາງມື່ນອີ່ຫຼີເວີຍ ຂະໜາດໃສ່ໂຟວິວແລ້ວຍັງຈັດໆໆໆ. ບໍ່ມາ ໂອ້ຍ ບໍ່ຍິນແຕ່ວ່າຊິຕີນີ້. ນີ້ UEA ແປວ່າໂຮງໝໍໝົດເລີຍນີ້ນະ. ພວກຮຽນເນີດ ຮຽນໝໍ ຮຽນຢູ່ນີ້ໝົດແຫຼະ. UEA ເຫັນບໍ່ UEA College ຝ່າຍອັນນັ້ນ ຝ່າຍພວກຮຽນເນີດ ຮຽນໝໍ ຮຽນພະຍາບານ ຍັງຮຽນຢູ່ນີ້ໝົດແຫຼະນະ. ສ່ວນຫຼາຍມາແຕ່ຕ່າງລັດ ເຂົາຊັບຊ້ອນມາຮຽນຢູ່ພີ້ເດ້. ມັນຮຽນຝ່າຍລະ ຄົນລະພະແນກ ພະແນກ ມັນຕ້ອງມາຢູ່ອາລາສກາ ພະແນກໃດ ພະແນກໃດ ມັນມີເດ້. ນີ້ UEA ໝົດນີ້ ບໍ່ building ໂຕນີ້ Health Science Building. ສຸຂະພາບ ພວກໝໍທົ່ວໄປນີ້ ດັອກເຕີທົ່ວໄປນີ້ ຈົບນີ້ກັບ ນີ້ໂຮງໝໍ ອັນນັ້ນ ນີ້ກັບ Providence ມັນຕໍ່ກັນເລີຍກັບ building ໃຫຍ່ໂຕນີ້ ເລີຍມາ building ໂຕນີ້ ຕໍ່ກັບ building ໃຫຍ່ພຸ້ນນະ building ໂຕນີ້. ມາຮອດລະໂຮງໝໍພີ້ ຊັ້ນ 4 parking lot ມີຈັກຊັ້ນເນຍ parking lot ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຊັ້ນ ບ່ອນຈອດລົດ. ມາຢູ່ໂຮງໝໍ Providence Hospital ໄປ ຍ່າງໄປບ່ອນທາງເຂົ້າພຸ້ນເລີຍ. U Tower U Tower ພຸ້ນ ບ່ອນຕົ້ນໄມ້ພຸ້ນ ຄລີນິກ ນີ້ ວ້າວ ອາລາສກາ. ຮອດລະ ຮອດລະ ນີ້ ມັນໂຊແຕ່ທາງລົດໄຟນີ້ແຫຼະ First Railroad ນີ້ ອັນນີ້ບ່ອນວິນເດຍນີ້ ທາງເຂົ້າຖ້ຳນີ້ ເຫັນບໍ່? ເຂົາເຈາະຖ້ຳ ເຈາະຮູ ເຈາະປ່ອງ ວິນເດຍ ວິນເດຍ First Alaska Railroad ນີ້ຮອດລະ Alaska Center for Pain Relief. That's why I come here. Alaska Center for Pain Relief. ນັ່ງໜ້ອຍໜຶ່ງກ່ອນ ເມື່ອຍ ນັ່ງຖ້າມັນກ່ອນ ມັນຍັງບໍ່ຮອດໂມງ ຍັງ 10 ນາທີ 15 ນາທີ. ໝໍມັນນັດ 11 ໂມງພຸ້ນດອກ. ໂອເຄ ນັ່ງຫຼິ້ນໜ້ອຍໜຶ່ງ. ບລູທູດບໍ່ ເປັນຫຍັງ? ແລ້ວລະຫາໝໍ ແລ້ວລະຫາໝໍ ລໍຖ້າເຂົາໄປເອົາລົດອອກມາໃຫ້. ມານັ່ງຖ້າ ລໍຖ້າເອົາລົດ ເຂົາກຳລັງໄປເອົາລົດອອກມາໃຫ້ຢູ່ພາກຄິງພຸ້ນ ພຸ້ນພາກຄິງພຸ້ນ. ໂອ້ ຊິໄດ້ໄປ ສັ່ງ ເຂົາສັ່ງເອັກຊະເຣອີກລະ ເອັກຊະເຣກະໂພກ ເອັກຊະເຣຫົວເຂົ່າສອງເບື້ອງ ເອັກຊະເຣແອວອີກ. ເຂົາສັ່ງເອັກຊະເຣອີກແລ້ວນີ້ ເພາະວ່າມັນເຈັບ ເຈັບຢູ່. ເຂົາສັ່ງເອັກຊະເຣແລ້ວ ລໍຖ້າແຕ່ imaging ໂທມາ set up appointment ເອັກຊະເຣອັນຫົວເຂົ່າ ເອັກຊະເຣອັນກະໂພກ ເອັກຊະເຣແອວອີກ. ໂອເຄ ສັ່ງເອັກຊະເຣໃໝ່ imaging center. ໄປຫາໝໍມາລະ ອາກາດດີດີ ອາກາດແສງແດດຈ້າຂະໜາດ ແສງແດດຄັກຂະໜາດນີ້. ກຳລັງຊິຮອດບ້ານລະ ອອກມາລະໄປຫາໝໍ ໄປເອົາຢາກວດ ແລ້ວລະບັດນີ້ລໍຖ້າແຕ່ອັນນ່າ ພວກອັນນ່າ imaging center ເຂົາຊິໂທມາ set up appointment ໃຫ້ໄປເອັກຊະເຣຫົວເຂົ່າ ໄປເອັກຊະເຣຫຼັງ ໄປເອັກຊະເຣກະໂພກ. ຫຼາຍຢ່າງ ມັນອໍເດີໃໝ່ ອໍເດີໃໝ່ ມັນຫຼາຍປີມາແລ້ວ ມັນຢາກເຫັນໃໝ່ວ່າມັນເປັນຫຍັງ ຄືຍັງເຈັບຢູ່ນະ ເລີຍ ແລະ ລໍຖ້າແຕ່ມັນໂທມາແລ້ວບັດນີ້ appointment ໂອເຄ easy easy. ໂອເຄ ໄປຮອດບ້ານລະ ດິນຟ້າອາກາດງາມຫຼາຍ ແຕ່ຫົນທາງມື່ນນີ້ ຍັງວ່າຊິໄປລ້າງລົດເດ້ນີ້ ແລ້ວເຂົ້າມາທາງບ້ານໄປຊ້ຳບັດນີ້ ຊິໄປຮອດຢູ່ບໍ່ບ່ອນລ້າງລົດນີ້ມື້ນີ້? ຮັບຫຼານເລີກໂຮງຮຽນກ່ອນຊັ້ນນະ ຮັບຫຼານເລີກໂຮງຮຽນແລ້ວຈຶ່ງຊິໄປ. ໂອ້ຍ ຍັງມີເວລາຢູ່ ເພິ່ນມີແຂກມາເຮືອນແມ່ນມື້ນີ້. ເອົ້າ ກຳລັງຊິຮອດເຮືອນແລ້ວ ແຂກມາເຮືອນ ກຳລັງຊິເມືອຮອດເຮືອນແລ້ວ. ປວດຂານີ້ນະ ດຽວນີ້ນະ ມັນຊິໄດ້ສັ່ງເອັກຊະເຣໃໝ່ດຽວນີ້. ມັນກໍບໍ່ກ້າສັກຢາໃສ່ ມັນປວດຢູ່ບ່ອນໃດ ມັນຢາກຮູ້ ມັນຊິສັກຢາໃສ່ນະ. ແຕ່ຫົວເຂົ່ານີ້ມັນສັກແລ້ວ 2 ທິດແລ້ວ ເຈັບຄືເກົ່າ. ມັນຊິໃຫ້ໄປເອັກຊະເຣໃໝ່ຫັ້ນນະ ເພາະວ່າມັນຢາກຮູ້ ມັນຊິສັກຢາໃຫ້ມັນຖືກໝ່ອງມັນ. ໂອເຄ ເອົາ ຮອດເຮືອນລະ.